າມເຈສີ ບ່າວທິວ ແວ່ນ ໄປ ເຮີ້ຍ ມື້ນີ້ໄດ້ຊິໄປຫຼິ້ນບ້ານບ່າວນຳພີ່ນ້ອງ ບ້ານບ່າວນຳກັບບ່າວເອື້ອ ກ່ອນກັບບ້ານ ມື້ອື່ນພີ່ນ້ອງເອີຍ ເຫັນກຳລັງອອກໄປກິນຂ້າວກັບນີ້ແຫຼະພີ່ນ້ອງເອີຍ ບ່າວເອື້ອເພິ່ນໄດ້ເຫັນມາຍຸບໜຶ່ງ ຈັກມັນຊິອອກຍາມໃດ ບອກແລ້ວວ່າເທີກັບບ້ານໄປເດີ ເຫັນອອກ ຊິວ່າແລ້ວ ຢ່າມັນຊະ ພີ່ນ້ອງ ດຽວຊິພາເດີນທາງໄປບ້ານແລ້ວເດີເນາະ ມື້ນີ້ ເຂົາເຈົ້າຍັງດຳນາຢູ່ເດ້ພີ່ນ້ອງ ເບິ່ງຖະໜົນຫົນທາງໄປ ຈາກບ້ານເຈ້ອຳມາລາໄປບ້ານບ່າວເອື້ອກໍໄກເຕີບຢູ່ ຮູ້ບໍ່ທີ່ເຂົາເອີ້ນໂຄ້ງນີ້ ເອີ້ນໂຄ້ງຫຍັງຮູ້ບໍ່? ມື້ນັ້ນฉัນບອກເທີຢູ່ ບໍ່ ໂຄ້ງອຳມາລາ ໂຄ້ງອຳມາລາ ໂຄ້ງອັນນີ້ໂຄ້ງສອງ ມັນຈະລົ້ມຢູ່ນີ້ແຫຼະເນາະ ຕາຍປະມານ 2 ຊົ່ວໂມງຢູ່ນີ້ນີ້ ໃນຂຸມນີ້ ລົດເຕັງ ຈະໄປຂັບຈັ່ງໃດ ຄືວ່າໃຫ້ມັນລົ້ມ ຈະຂັບໄວບໍ່? ໄປພີ່ນ້ອງ ດຽວເດີນທາງກັນເນາະ ແລະ ມື້ນີ້ຝົນໜ້າຈະບໍ່ຕົກຢູ່ ໄປມື້ວານນີ້ຝົນຕົກຄ່ຳກ່ອນຊິຮອດ ເນາະ ກ່ອນຊິຮອດແປັບໜຶ່ງຝົນຕົກເລີຍ ສະດັບແລ້ວ ມືດຝົນຊຸມື້ພີ່ນ້ອງ ຄັນຝົນບໍ່ຕົກ ຕົກບໍ່ແຮງເນາະ ທຳອິດວ່າຊິຢູ່ກໍຢູ່ທ່າດຳນາຊ່ອຍສາວຫຼອຍຫັ້ນແຫຼະ ນາທົ່ງນາເພິ່ນ ຄິດວ່າຝົນຊິຕົກຫັ້ນນະ ຢູ່ຊອມເບິ່ງຝົນ ແຕ່ວ່າຢູ່ ຝົນບໍ່ຕົກຈັກເທື່ອ ກໍເລີຍວ່າ ໂອ້ ຄືຊິບໍ່ຕົກງ່າຍດອກ ເລີຍວ່າ ຢ່າແຫຼະ ພາກັນດຳເອງຊະ ເຈີກັນຢູ່ພຸ້ນແຫຼະເນາະພີ່ນ້ອງ ຮອດບ້ານນາປວກແລ້ວພີ່ນ້ອງ ໂຮງຮຽນທີ່ນ້ອງເໝີຍຮຽນ ອໍ ຂ້ອຍຮຽນນີ້ ໂຮງຮຽນບ້ານນາປວກເນາະ ບ້ານບ່າວເອື້ອຢູ່ບ້ານນາຄຳນີ້ແຫຼະ ນີ້ບ້ານເຮົາເລີຍມາແລ້ວ ທີ່ເຮືອນເພິ່ນເຮັດຫາກັນເດັດລາຄາເດ້ ມາຈາກເບິ່ງ ຢູ່ໃສ? ເຮືອນບ່າວເອື້ອບໍ່? ແມ່ນ ຜ່ານແລ້ວ ໂອ້ ໂຄ້ງອັນຕະລາຍ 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 ອອກຈາກນາປວກ ແລ້ວຊິເຂົ້າໄປນານ້ອງຜືເຈົ້າ ນານ້ອງຜືນີ້ ບ່າວສຸກກໍເຄີຍມາບຸນເທື່ອໜຶ່ງເດີຈ້າ ແຕ່ດົນແລ້ວເນາະ ແມ່ນ ມາແຫ່ຜ້າປ່າຫັ້ນເດ ນາເຂົາເຈົ້າຫວ່ານເນາະພີ່ນ້ອງ ໂອ້ ມີຂ້າມສະພານນຳອີກເນາະ ບ້ານນາໜອງຜື ເຄີຍມາຕອນມາກັບພວກອ້າຍດອນແຕ່ດົນແລ້ວ ຈົນບໍ່ຈື່ທາງແລ້ວມັ້ງ ໂອ້ ມີສະພານອີກພີ່ນ້ອງ ຕອນເຈົ້າມາແລ້ວກໍຜ່ານສະພານແລ້ວ ໂອ້ ຂ້າມມາກໍເປັນບ້ານນາໜອງຜືເດ້ເນາະ ແມ່ນ ເປັນນາໜອງຜື ພີ່ນ້ອງ ຂີ່ລັດທົ່ງໄປເນາະ ໄປຮອດ ເຈົ້າບໍ່ຈື່ເນາະ ມາໂດນ ບໍ່ຈື່ຫຼອກ ໃຜຊິໄປຈື່ ທາງເຂົ້າບ້ານເພິ່ນກະເປື້ອນຄືກັນເດີພີ່ນ້ອງ ທຸກໝູ່ບ້ານ ເສັ້ນທາງທຸກໝູ່ບ້ານກໍຈະປະມານນີ້ຈ້າ ໄກສ່ຳກັນກັບໄປບ້ານເຈສີແລ້ວເດີພີ່ນ້ອງເອີຍ ສ່ຳກັນເລີຍ ແຕ່ວ່າທາງນີ້ເຂົ້າບ້ານນະຢ່າງດຽວເນາະ ແມ່ນ ເຂົາເຈົ້າ ນາຫວ່ານ ມີໄຟບໍ່ນີ້? ໂອ້ ອັນນີ້ນີ້ ຈຽກເລີຍ ໄປພີ່ນ້ອງ ຈັກໜ້ອຍກໍຮອດແລ້ວເນາະ ໃກ້ຈະເຖິງແລ້ວ ອີກປະມານ 500 ເມັດ. ມື້ນີ້ຄຶ້ມເບິດມື້ພີ່ນ້ອງ ຮອດແລ້ວພີ່ນ້ອງ ບ້ານບ່າວເອື້ອເນາະ ບ້ານເພິ່ນເດ້ ເປັນບ້ານຫ່າງໆກັນ ກໍຊິມີຫຼັງຄາໜຶ່ງເນາະ ເບິ່ງໃຫ້ພວກເຂົາເຈົ້າຍ້າຍກັນຢູ່ ເຂົາຈະຍ້າຍດິນຖະໜົນ ໃຜໆກໍຢາກອອກມາຢູ່ ບ້ານເຮືອນ ບໍ່ແມ່ນໝູ່ບ້ານເນາະ ເປັນໝູ່ບ້ານທີ່ລິມຖະໜົນຕະຫຼອດເນາະ. ແຕ່ດິນກວ້າງໆເນາະ. ນີ້ໄງ ນີ້ໄງ ນີ້ ໂອ້ຍ ຢູ່ນີ້ ຢູ່ນີ້. ເຈົ້າກໍບໍ່ບອກແຕ່ເຫິງແຫຼະເນາະ. ເອົາ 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 ໄປເປີດ ໄປເປີດ. ຮອດແລ້ວພີ່ນ້ອງ ບ້ານບ່າວເອື້ອເດີ. ຈອດໃສນີ້ເຈ້? ຈອດນີ້ບໍ່ ຫຼືຈອດໃນ? ໄປ ເຂົ້າໄປຈ້ະ. ຊິໄປຈອດຢູ່ໃນເດີພີ່ນ້ອງ. ເຈົ້າຂອງເຮືອນເພິ່ນຢູ່ໃສເນາະ ຄືບໍ່ເຫັນ? ເປັນບ້ານສວນ. ອູ້ ບັກຫຸ່ງຫຼາຍໆເວີຍ ພໍດີຕຳບັກຫຸ່ງເລີຍ. ນີ້ ເຈົ້າຂອງບ້ານບໍ່ຢູ່. ໂອ້ ກຳລັງວ່າຊິເຂົ້າໄປລັກຂອງ. ອູ້ ຮອດແລ້ວເດີພີ່ນ້ອງ ບ້ານບ່າວເອື້ອບ່າວນ້ຳເດີ. ເພິ່ນຢູ່ນີ້ດອກ. ຂ້ອຍລະວ່າເພິ່ນຢູ່ໃສ ກຳລັງຊິຂີ່ກາຍເຈ້ມາລາເຈີບ. ຈາດວ່າຮອດແລ້ວ ຮອດແລ້ວ ຮອດແລ້ວ. ມາຢ້ຽມມາຢາມເພິ່ນ. ສະບາຍດີ. ບ່າວນ້ຳໄປໃສ? ຢູ່ໃນ ຢູ່ໃນ. ເຈ້ສີບໍ່ທັນມາບໍ່? ຍັງ. ອັນນີ້ບ້ານບ່າວເອື້ອເດີພີ່ນ້ອງ. ກຳລັງຕຽມເຄື່ອງ. ສະບາຍດີ. ຕຽມເຄື່ອງແກງໜໍ່ໄມ້. ຊິແກງໜໍ່ໄມ້. ຊິຕົ້ມຫວານດ້ວຍ. ຈະໄດ້ເຫັດບວກໃນຊ່ວງເຊົ້ານີ້. ກັບໄປຫາໜໍ່ໄມ້ແລ້ວກໍໄດ້. ມັນໄດ້ ມັນອອກໜ້ອຍດຽວໜຶ່ງບໍ່? ອອກບໍ່ລະ? ມັນເຫັດກຳລັງເລີ່ມອອກ. ເດ້ພີ່ນ້ອງ ກຳລັງເລີ່ມອອກເລີຍ. ເຮັດໃຫ້ບໍ່ສຸກບໍ່ຢາກເມືອບ້ານ. ຢູ່ຫາເຫັດ ຢູ່ຫາເຫັດຊະກ່ອນ. ເຫັດປວກນ້ອຍເນາະ ມາເລົ່ານີ້ນະ. ເຫັດປວກ ມັນບໍ່ອອກດອກ ເຫັດປວກນ້ອຍ. ແຕ່ວ່າຮອບນີ້ມັນຊິອອກແບບນີ້ຈັກເນາະ. ຈັ່ງວ່າແຫຼະ ອັນນີ້ນະໄປຫາແລ້ວກະ ມັນແມ່ນເຫັດປວກຢູ່ບໍ່? ກິນສອງດອກ ຮອບແລກ. ທີມເຈ້ສີບໍ່ທັນໄດ້ມາເນາະ. ເພິ່ນຊິມາຢູ່ບໍ່? ມາ. ເພິ່ນມາຢູ່ໄດ໋ເນາະ. ນີ້ພີ່ນ້ອງມາຮອດມາເຖິງແລ້ວເດີ. ເພິ່ນຊິເຮັດອີ່ຫຍັງອັນນີ້? ເຮັດເມນູແກງໜໍ່ໄມ້ກິນເນາະ. ຈະໃຫ້ຂ້ອຍແກງບໍ່? ໜໍ່ໄມ້ນະໃຫ້ເຈົ້າແກງ ດຽວຂ້ອຍຊິຜັດເຫັດປວກໃຫ້ເຈົ້າກິນ ແລ້ວຂ້ອຍກໍຊິຕົ້ມຫວານດ້ວຍ. ຕົ້ມໜໍ່ໄມ້ ໜໍ່ໄມ້ປ່າເຮົາເນາະ. ອັນນີ້ຫຍັງໂຕນີ້? ເຫັດປວກໃນຖົງນະ. ເຫັດປວກເຮົາຫາລອກແລກ. ອັນນີ້ຄືອະໄລ ອັນນີ້ນະ? ອັນນີ້ຄືຈະຕົ້ມຂອງຫວານ. ໂອ້ ຫວານໝາກກະໂພດ. ແມ່ນ. ຂອງມັກເຂົາແຫຼະ. ໄປ ພາເຈົ້າໄປເລາະຂ້າງນອກຊະກ່ອນ. ໄປ. ຕົ້ມແລ້ວບໍ່? ຍັງ ກຳລັງມາຮອດ. ບໍ່ມີເຫັດຜົງເຫັດເຜາະບໍ່? ເຫັດເຜາະມີຢູ່. ໄປ. ພໍ່ໃຫຍ່ຄຳບອນເຈີບ ເອົາໃສ່ມານິດໜຶ່ງນີ້. ຮອດແລ້ວ ຮອດແລ້ວພຸ້ນນະ. ຈະຊິຂີ່ກາຍລະ. ຢູ່ກັບໃຜ? ຢູ່ຈັກຄົນນີ້ເຮືອນນີ້? ຢູ່ສອງເຖົ້ານີ້. ອະ ແລ້ວຊິໄປເຮັດຢູ່ພຸ້ນນະສະ? ກໍຢູ່ສອງເຖົ້າ. ຢູ່ສອງເຖົ້າຄືກັນ. ບໍ່ແມ່ນເຮືອນເຮົາໃດ. ໂອ້ ເຮືອນອ້າຍເພິ່ນພີ່ນ້ອງ ເພິ່ນຢູ່ ບອກເພິ່ນສອງສາມຮອບແລ້ວຜ່ານນະ. ເຮືອນເພິ່ນຫັ້ນຢູ່ທາງທີ່ເຮົາກາຍມາພີ່ນ້ອງ. ແຕ່ອຳມາລາລືມບອກ. ອໍ ນີ້ ນີ້ບັກຄຸງນຳ. ເຈົ້າຢາກເປັດນະບອກ. ຫຼາຍບໍ່? ເຂົາຫຼາຍ. ນີ້ເຈົ້າກໍບອກໃຫ້ແດ່ນີ້ ຂ້ອຍຢາກໄດ້ປູກມາຕັ້ງ ຂ້ອຍຊິເສຍສະຫຼະຕົ້ນບັກຫຸ່ງໝາກໜຶ່ງ ດຽວຂ້ອຍຊິຕັດຖິ້ມນີ້. ປ້າລຸງ ຊື້ຕູບມານັ່ງໄວ້ຫຼິ້ນໆ ຊຸມຂ້ອຍມາຊຸມແຊວກັນແດ່ຈ້າ. ທຳໜ້າຕາສົງສານເຂົາເໝືອນฉัນນີ້ ນີ້. ບອກໃຫ້ເຂົາຊື້ໃຫ້ຂ້ອຍນຳຕິເຈ້ ປ້າລຸງເຈົ້າຫັ້ນ. ຊິໄປຂໍໃນງານເຂົາ ຂ້ອຍກໍມີເງິນຄືກັນ. ຊື້ໃຫ້ແດ່ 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 ເຖົ້າຄັບ ປ້າຄັບ ປ້າຄັບ ຊື້ໃຫ້ແດ່. ເອື້ອຍຄັບ ປ້າຄັບ. ໂອ້ຍ ໂອ້ຍ ປາຫຍັງນີ້? ລ້ຽງປາຫຍັງນີ້? ໂອ້ ເພິ່ນລ້ຽງປານຳເດີພີ່ນ້ອງ. ຫຼາຍໆ ປານິນບໍ່? ແມ່ນ ມີປານິນ ມີປາຈີນ ມີປາຕະພຽນ ມີປາຄາມັນ. ສາມໂຕ. ຫຼາຍເວີຍ. ປາໂປ່ງມີເຫາະ? ເລິກເທົ່າໃດນີ້? ເລິກຈັກແມັດ? ຊາເຈົ້າ ພຽງແອວ. ຊິສ່ຳກັນກັບຢູ່ບ້ານຂ້ອຍ. ເອີຍ ບ້ານຂ້ອຍແຮ່ງພຽງຫົວເຂົ່າ. ໂອ້ຍ ມັນ ແຊບ ເອົາລ້ຽງແຕ່ປາຕະພຽນນັ້ນ ມັນປີ້ງມັນແຊບ. ໂອ້ ກ້າງຫຼາຍ. ປານີ້ກໍຢາກ ປານັ້ນກໍຢາກ. ວ້າວ ປາຈີນນະ ເຂົາເອົາມາໃຫ້ ປາຈີນ ເອົາມາໃຫ້ຜິດ ແລ້ວກໍແຖມອີກຖົງໜຶ່ງ ແລ້ວກໍຊິໃຫ້ໄດ້ ໃສ່ເຂົາໃຫ້ຊື່ໆກໍປ່ອຍ. ມັນບໍ່ກິນກັນບໍ່ລະ? ມັນຢູ່ນຳກັນຫຼາຍຢູ່ຕິບໍ່? ນີ້ຖິ້ມກ້າງບັກຫຸ່ງລົງນີ້ ບໍ່ໄດ້ຍັງນີ້. ເອີ ຄິດວ່າຫອຍກິນ. ໃບຕອງອີ່ຫຍັງເຮົາຖິ້ມລົງນີ້ ມັນກິນເບິດ. ມັນປາກິນຫຍ້າເດ້ ປານີ້ ປານິນ ປານີ້. ດຽວໃຫ້ເຂົາຊິຍັງ ເຂົາເລີ່ມງານເລີຍໃຫ້ ຊິປ່ອຍ. ນີ້ເຂົ້າເພິ່ນພີ່ນ້ອງ ຊິປ່ອຍຂຶ້ນນີ້ອີກ ມັນຊິບໍ່ບືນອອກນອກບໍ່? ບໍ່ ເຂົາກໍຊິຂັງໄວ້ນີ້ແຫຼະ. ເອີ ເຮືອນເພິ່ນມີສະວ່າຍນ້ຳສ່ວນໂຕນຳເດີພີ່ນ້ອງ ສະວ່າຍນ້ຳລ້ຽງປາ. ແຕ່ຕອນນີ້ລ້ຽງປາໄວ້ເລ່ນໆ. ເພິ່ນກໍປູກຜົງປູກຜັກ ບາລະມີ. ແມ່ນບໍ່? ເຈ້ອຳມາລາກໍລ້ຽງເນາະ ຢູ່ເຮືອນເພິ່ນເນາະ ສ່ວນຫຼາຍມີແຕ່ອັນນີ້ ມີແຕ່ໜອງເນາະ ມີແຕ່ໜອງສາເນາະ ລ້ຽງປູລ້ຽງປາ ລ້ຽງຜົງລ້ຽງຜັກ. ຕົວນັ້ນໄຮ່ໜຶ່ງ ຈະເຮັດນາຢູ່ໃສຊັ້ນນາເຈົ້າ? ຢູ່ໄກຈາກນີ້ເດ້ເນາະ. ແມ່ນ ແຄ່ປາກຊ່ອງພຸ້ນນະ. ເອີ ນີ້ພີ່ນ້ອງ ກໍຊິແມ່ນເບິດນາເພິ່ນ. ກ່ຽວເຂົ້າແລ້ວນີ້ ແຖວນີ້ບໍ່ໄດ້ມີຫຍັງ ມີແຕ່ຜັກ. ປູກຜັກ ປູກຜັກຫຍັງ? ປູກຜັກຂາຍ. ເອີ ຄັກເດ້ພີ່ນ້ອງຊະ. ເອີ ປູກຜັກຂາຍເບິດເລີຍແຖວນີ້. ເປັນຕາງາມຄັກເນາະ ປູກຜັກນີ້ ປູກຜັກງາມເປັນງາມເດ້ ເພາະວ່າດິນມັນອັນນັ້ນ ດິນນາແຄມບ້ານນະມັນງາມ. ຂາຍຜັກຊິເວົ້າບໍ່? ໃຊ້ລົດຊາເລ້ງໄປເລາະຂາຍ. ຈະປູກຜັກອີ່ຫຍັງແດ່? ສະຫຼັດ ສະຫຼັດ ຜັກກາດ ຜັກກາດ ພວກໝາກແຕງ ໝາກຖົ່ວ ເອີ ຫຼາຍຢ່າງ ແບບປູກປະສົມປະສານ ແບບເຮົາຢາກອີ່ຫຍັງແລ້ວເຮົາກໍປູກ. ເອີ ພໍດີເໝາະເລີຍເນາະ ເພື່ອຂາຍ ແລ້ວກໍເອົາໄປເອົາມາກໍເຕັມເບິດນີ້. ປີຊິມານີ້ກໍຊິລົງພວກກະຫຼ່ຳ ພວກອັນນີ້ ເພາະວ່າ ມັນຊິຫໍ່ຫົວຢູ່ບໍ່ ກະຫຼ່ຳ? ຫໍ່ແລ້ວເນາະ. ຂ້ອຍປູກແຄ່ 32 ຫົວໜຶ່ງ ລູກຄ້າເອົາເບິດ ບໍ່ໄດ້ຍັງ. ຈັ່ງວ່າປີຊິມານີ້ວ່າຊິລົງມັນຫຼາຍໆຢູ່. ໄດ້ລົງຮອດໄຮ່ນັ້ນນຳ. ແມ່ນ ວ່າຢາກລົງຢູ່ຫັ້ນເດ້ ມີທຳນອງນີ້ກໍຈັກຊິໄດ້ສ່ຳໃດ ມັນບໍ່ໄດ້ເລິກປານໃດເດ້. ໝ່ອງເລິກສຸດກໍຊິປະມານພຽງແອວນີ້. ບໍ່ເລິກແຮງ. ນ້ຳບາດານຫັ້ນເດ້? ບາດານກໍໄດ້ຢູ່ ພໍໄດ້ທີ່ດູທີ່ໄທໄປ. ມັນກໍເຖິງຂັ້ນກັບວ່າແຮງບໍ່ກໍບໍ່ແຮງ ແຕ່ວ່າກໍ ໂອ້ຍ ເຮັດເງິນໃຫ້ໄດ້ຫຼາຍເຕີບຢູ່. ເອີ ຄ້າຂາຍກໍໄດ້. ເອີ ແມ່ນແລ້ວເນາະ. ປູກອັນນີ້ລອບອັນ ອັນນີ້ເພິ່ນ ຍາມຝົນນະ ຊິປູກຕາມຄັນນອງ. ເອີ ໝາກແຕງ. ເຮົາບໍ່ໄດ້ປູກກົກກ້ວຍເນາະ. ເອີ ພຸ້ນເນາະ ກົກກ້ວຍ. ເອີ ເຮົາຊິກເຫັນ. ໄປ ໄປ ໄປເບິ່ງໝາກແຕງບໍ່? ໄປຕິ ປູກໄປຈ້ະ. ແຕງຢູ່ໃສ? ມາ ພາເລາະສວນເຈົ້າເລີຍ. ໃຫ້ເຈົ້າບ້ານພາເລາະພີ່ນ້ອງມື້ນີ້. ມັນວ່າແຕ່ ວ່າໄດ້ ມັນແລ່ນນຳໂລດນີ້. FC ມາເຫັນເນາະ ບ້ານເພິ່ນຄືບ້ານເຮົາຢູ່ບໍ່? ຄືບ້ານຕັງຫຼາງຢູ່ບໍ່? ບ້ານເພິ່ນແປນແປນ. ສ່ຳນີ້ແຫຼະ ຊິເອົາສ່ຳໃດ? ສ່ຳນີ້ແຫຼະ ວ່າແຕ່ງູບໍ່ຢູ່ພີ່ນ້ອງ ຄືວ່າແປນແຫຼະ. ໂອ້ ເພິ່ນປູກບັກແຕງຢູ່ແຄມຮົ້ວນຳເນາະ. ປູກແຄມຮົ້ວນີ້ເປັນຕາຄົນມາລັກເອົາແທ້. ນີ້ບັກແຕງເພິ່ນ ບໍ່ໄດ້ຂາຍ. ທັນໄດ້ເປັນໝາກເນາະ ກຳລັງຈໍ ກຳລັງຈໍດອກພີ່ນ້ອງ. ບັກຫຸ່ງ ບັກຫຸ່ງບ້ານຂ້ອຍຫັ້ນຕາຍເບິດແລ້ວຕອນນີ້ ນ້ຳຖ້ວມມາບາດດຽວຕາຍປຶບ. ອັນນີ້ໝາກພິກເພິ່ນພີ່ນ້ອງ. ບັກຫຸ່ງມັນເປັນພືດທີ່ບໍ່ມັກນ້ຳ. ເຫັດບ້ານເຈົ້ານັ້ນ ເຫັດນົມແມວ ເຈົ້າໄປເກັບຢູ່ນັ້ນ. ອັນນີ້ເຂົາເອີ້ນເຫັດນົມແມວຕິ ໂຕນີ້ ແມ່ນບໍ່? ໂອ້ຍ ເຫັດຄັດຈ້ອງທີ່ເຈົ້າໄປເກັບ. ອ້າວ ແມ່ນລະ. ເອີ ເຫັດລະໂງກອອກ. ເອີ ເກັບໄປໃສ່ແກງໜໍ່ໄມ້ ເກັບໃສ່ບັກພິກລໍ. ຈັກໜ່ອຍເຈ້ສີມາພີ່ນ້ອງ ເພິ່ນຊິມາກັບມາລິໂອ. ແມ່ນ ມື້ນີ້ເຈ້ຕຸ້ຍກໍວ່າຊິຂຶ້ນມານະ. ໃຜ? ເຈ້ຕຸ້ຍຕຸ້ຍ. ຜູ້ໃດວະ? ຂ້ອຍບໍ່ເຄີຍເຫັນບໍ່? ເຈົ້າບໍ່ທັນເຄີຍເຫັນເຈ້ຕຸ້ຍ? ນາງເອກຂອງຊ່ອງ. ແມ່ນບໍ່? ເຮົາບໍ່ເຄີຍເຫັນເນາະ. ຊິຂຶ້ນມາຢູ່ ເພິ່ນວ່າຊິຂຶ້ນມາຢູ່. ເອີ ມື້ນີ້ຫຼາຍຄົນມ່ວນ ຢ້ຽມມາຢາມກັນພີ່ນ້ອງເອີຍ. ອັນນີ້ບັກຖົ່ວເພິ່ນ. ຍາມຝົນ ຍາມຝົນໃນເຂດນີ້ກໍປູກດອກໄມ້ເບິດ. ແລ້ວຍາມແລ້ງ ຍາມແລ້ງເຂດນີ້ກໍປູກດອກໄມ້ເບິດ ພວກດາວເຮືອງ ພວກອີ່ຫຍັງແບບ ປູກຂາຍນັ້ນນະ. ບ້ານນີ້ມີຈັກຫຼັງຄາຊະ ບ້ານເຈົ້າ ຫຼາຍບໍ່? ຮອດບໍ່ 100? ປະມານ 100 ເນາະ. ບໍ່ຮອດ ປະມານ 70. ຮະ? ບານໃຫຍ່ເຕີບພີ່ນ້ອງ. ດາວເຮືອງນະ ດອກກາງ ມັນຍັງບໍ່ອອກດອກ. ບ້ານອ້າຍ ເຮັດຫຍັງແມ່ໃຫຍ່ຄຳບອນ? ອັນນີ້ກໍໝາກແຕງ. ນີ້ໝາກແຕງຄືກັນອີກ. ແມ່ນ ຄຳສິນຄ້າ. ໂອ້ ຂະຫຍັນໄປປູກຜັກປູກອັນນີ້. ບໍ່ໄດ້ຂາຍໃຫ້ອຳມາລານີ້ລະ. ບໍ່ຄືບ້ານຂ້ອຍ ມີແຕ່ນອນ. ຍາມແລ້ງນີ້ ທັງພຸ້ນກໍດອກໄມ້ ທັງພີ້ກໍດອກໄມ້ ນີ້ໂຊນດອກໄມ້. ແບບໜ້າບ້ານນີ້ເປັນດອກໄມ້ເບິດ. ແຕ່ວ່າທາງຫຼັງນີ້ຊິເປັນສວນຜັກ. ປູກກິນເອງເນາະ ເສດຖະກິດພໍພຽງເນາະ. ຍັງເຫຼືອເຄົ້າໂຄງ ອັນລ່ອງຜັກກັບອັນມະເຂືອຢູ່ນີ້. ບໍ່ໄດ້ກິນ. ຄົບຈ້າ. ພໍ່ໃຫຍ່ຄຳບອນເຮັດຫຍັງ ພໍ່ໃຫຍ່ຄຳບອນ? ລືມແລ້ວ ມັນອັບເດດໃໝ່ແລ້ວ ຂັ້ນໂຄສະນາບໍ່ເຫັນ. ເປັນຫຍັງມັນຄືຂັ້ນໂຄສະນາບໍ່ເຫັນ? ມັນບໍ່ໄດ້. ມັນຂັ້ນບໍ່ຫຼາຍບໍ່? ໂອ້ ຄືມາຮ້ອນແທ້ເດ້ ອາກາດມື້ນີ້ເນາະ. ເອົ້າ ເຫັດແທ້ໆນີ້ນະ. ເຫັດເນາະ ມາສຸກແຕ່ບໍ່ເຂົ້າມື້ເຫັດ. ຊິມາຕົວະໃຫ້ຂ້ອຍຢູ່ອີກແລ້ວ ຈິຈານີ້. ມັນເປັນແບບເອົ້າໆ ຝົນຊິຕົກຊະມື້ແລງນີ້. ອັນນີ້ລ້ຽງຫຍັງຊະທາງຂ້າງນີ້ນະ? ຕົວນີ້ລ້ຽງປາເຂັງ. ປາເຂັງ. ແມ່ນ. ເອົ້າ ມັນກໍໃຫຍ່ຢູ່ບໍ່ ລ້ຽງຈັ່ງຊີ້? ປາເຂັງໃຫຍ່. ໃຫຍ່ແລ້ວເດ້. ເຂັງພັນ. ເອີ ໂຕໃຫຍ່ແລ້ວ. ໃຫຍ່ແລ້ວໃດ ອັນນີ້ເພິ່ນລ້ຽງປາເຂັງ ແມ່ນບໍ່? ແຕ່ລອງເອົາມັນ ອັນນີ້ເບິ່ງ ຈັກໂຕນີ້ນີ້? ສອງຖົງ. ມັນອີ່ມຢູ່. ມັນອີ່ມ ມັນບໍ່ຂຶ້ນມາຊ້ຳ ຫັ້ນເດ້. 2 ນິ້ວ 3 ນິ້ວແລ້ວ. ເອີ ຄັນມັນໃຫຍ່ນັ້ນ ໂຕໜຶ່ງ 5 ຂີດ 6 ຂີດ ປາເຂັງນັ້ນ ປາເຂັງໃຫຍ່. ອັນນີ້ເປັນປາເຂັງພັນ. ປີ້ງມັນເປັນມັນເອົາເລີຍເນາະ. ຂາຍໂລເທົ່າໃດ? ຂາຍເປັນໂລບໍ່? ເຂົາຂາຍໂລໜຶ່ງ 200 ກວ່າບາດ. ເອີ ເຂົາຂາຍໄດ້ ແຕ່ວ່າຂ້ອຍນັ້ນ ອັນນີ້ໄປທົດລອງເບິ່ງກ່ອນ. ລອງອັນນີ້ລ້ຽງເບິ່ງເນາະ. ລອງລ້ຽງເບິ່ງກ່ອນວ່າມັນໃຫຍ່ ມັນພໍອັນນັ້ນບໍ່. ເອີ ເພື່ອວ່າ ເອີ ກໍມັນໃຫຍ່ກໍຊິ ເນາະ ເອີ ອະນາຄົດ ອັບພື້ນທີ່ວ່າ ທີ່ອາດຊິເປັນລັອກຂອງປາກໍໄດ້. ເອີ ອັນນີ້ທົດສອບກ່ອນ. ຄັກເຊີຍເດີພີ່ນ້ອງ. ອ້າຍລາວໄປໃສຊະ? ຄືວ່າອັນນີ້ເຮືອນລາວ ໄປຢູ່ໂຮງງານເດ້. ໂອ້ ລາວຢູ່ໂຮງງານນະ. ໄປຢູ່ ໄປເຝົ້າໂຮງງານ. ອໍ ແລ້ວຂ້ອຍກໍມາຢູ່ເຮືອນຫຼັງນີ້. ອໍ ເພາະວ່າມັນບໍ່ມີຜູ້ຢູ່ເດ້. ເພິ່ນກໍບໍ່ຢາກໃຫ້ມັນເປັນເຮືອນຮ້າງ ບໍ່ຢາກ ແມ່ນລະ ຢ້ານປວກກິນ ຢ້ານຫຍັງແດ່. ເຫັນຄົນບໍ່ຢູ່ເນາະ ມັນກໍແປັບດຽວມັນກໍເປັນແບບເຮືອນຮ້າງໆແລ້ວພີ່ນ້ອງ. ເພິ່ນກໍເລີຍວ່າໃຫ້ລົງມາ ລົງມາຢູ່ ມັນກໍບຸກເບີກແລ້ວແຫຼະ. ໂອ້ ກໍຊ່ຳນີ້ ອັນນີ້ແຫຼະ ບຸກເບີກຫຼາຍຢ່າງ. ແຕ່ກີ້ກໍຊິມີແຕ່ເຮືອນ ຊິມີແຕ່ເຮືອນຫຼ້າໆເນາະ ແຕ່ກີ້ເນາະ. ແມ່ນ ແຕ່ກີ້ໄດ້ດິນນີ້ກໍບໍ່ທັນໄດ້ຖົມນີ້. ທັນໄດ້ຖົມ ແລ້ວກໍເອົາດິນມາຖົມ ແລ້ວກໍເຮັດຮົ້ວອີ່ຫຍັງຫຼາຍຢ່າງ. ແລ້ວທາງນີ້ກໍປູກເຄື່ອງບາດ. ເຕັມທີ່. ຄັນເຮືອນຫຼັງນັ້ນແລ້ວ ບັດເຮືອນຫຼັງນີ້ເດ້ຊະ? ກັບປ້າ ເຮັດໄດ້ຊະ ອັນນີ້ມັນເຮືອນເຂົາ ເອີ ມັນເຮືອນຂ້ອຍ ຂ້ອຍກໍຕ້ອງປະ ເຮັດໄດ້ຊະເນາະ. ມັນກໍຊິບໍ່ຮ້າງບໍ່ບາດນີ້? ບໍ່ມີຄົນຢູ່. ຕົ້ນນີ້ມີແຕ່ດອກໄມ້. ໂອ້ ບັກສີດາກໍປູກເນາະ ຄົບບໍ່ເທື່ອ. ນີ້ຕົ້ນຫຍັງ ໄມ້ພະຍຸງບໍ່? ອັນນັ້ນເປັນຕົ້ນແກ້ວເຈົ້າຈອມ ເວລາມັນເປັນດອກ. ອໍ ມັນຊິ ສີເຫຼືອງບໍ່ ຫຼືສີຫຍັງ? ສີມ່ວງ. ສີມ່ວງ. ແຕ່ວ່າພຸ່ມມັນນີ້ ພຸ່ມງາມ. ທາງໄທນີ້ເຂົາເຈົ້ານິຍົມປູກ. ແລ້ວກໍຕັດແຕ່ງບໍ່? ເອີ ເດ້ ມາແລ້ວ ເດ້ ມາແລ້ວ ມາແລ້ວພີ່ນ້ອງ. ປະມານຖ້ວມຫົວ. ເຈສີກັບອັນນາວາລິໂອມາແລ້ວ. 1,000 ກວ່າບາດ. ເອີ ຂ້ອຍຊື້ມາໄດ້ຊ່ຳນີ້ນະ. ລາວມາທາງນີ້ເນາະ. ຂ້ອຍມາທາງນີ້. ທາງນີ້ກໍໄດ້. ເອີ ເຈົ້າມາທາງນີ້ ເຈົ້າໄປທາງພຸ້ນກໍແບບມັນຊິອ້ອມເປັນເລກສູນຫັ້ນນະ. ຈັກຫຼື? ເອີ ເຈມລະພາມາ ເຈີບຈາດຈວດຈວດຢູ່. ມາແລ້ວ ມາແລ້ວພີ່ນ້ອງ ສອງຜົວເມຍໄປເລຍນ້ຳເຕົ້າເພິ່ນ. ມາເປື້ອນເນຍ. ສອງຜົວເມຍໄປເລຍນ້ຳເຕົ້າ. ໂອ້ ເຈສີແກະຂີ້ລັງເດີພີ່ນ້ອງ. ໂອເຄ. ໂອ້ ເບິ່ງນີ້ນີ້ ຂ້ອຍຖ່າຍເຈົ້າແກະຂີ້ລັງເດີ ເບິ່ງນີ້ນີ້. ຂ້ອຍຊູມໄປກ້ອນບັກໃຫຍ່ມັນ. ເຈ ຈ້ສີມາແລ້ວພີ່ນ້ອງ ກັບບ່າວລີໂອເນາະ. ຊັ້ນມາກ່ອນໝູ່ ແລ້ວເຈົ້າຍັງມາກ່ອນ. ສອງຜົວເມຍໄປລຽນນ້ຳເຕົ້າມາຮອດແລ້ວເດີ. ພາກັນໄປລຽນນ້ຳເຕົ້າອີ່ຫຼີບໍ່? ໄປລຽນນ້ຳເຕົ້າອີ່ຫຼີບໍ່? ແຍກຂີ້ດິນດາກຕາມຫົນທາງນີ້ແຫຼະ. ໄປພີ່ນ້ອງ ຕອນນີ້ກໍມາຄົບມາຄັນກັນແລ້ວເນາະ ກໍຊິຖ້າຕິດຕາມເບິ່ງເນາະວ່າຈຸເຮົາຊິພາກັນເຮັດຫຍັງແດ່. ຈັກ ກໍຊຸມແຊວແມວໂພງນີ້ແຫຼະເນາະ. ເຮັດຫຍັງທີ່ເຮົາບໍ່ເຄີຍເຮັດນະ. ກະຄລິບນີ້ເຮົາກໍຊິໄດ້ເບິດພຽງສ່ຳນີ້ແຫຼະເດີ. ຝາກຕິດຕາມຄລິບໃນຫຼາຍໆຊ່ອງ ເພາະວ່າຂ້ອຍຖ່າຍມາຍາວເດ້. ປິດຄລິບໃຫ້ຂ້ອຍແດ່. ເອົາເບິ່ງ ເອົາເບິ່ງນີ້. ຂ້ອຍຊິປິດໃຫ້. ເອົາ ປິດຄລິບໃຫ້ຂ້ອຍແດ່. ບໍ່ ປິດຄລິບຫັ້ນນາ. ໂດຍ ພີ່ນ້ອງ ຄລິບນີ້ກໍຍາວພໍສົມຄວນແລ້ວ ກໍເກັບພາບບັນຍາກາດໄວ້ສ່ຳນີ້ນະ. ຕິດຕາມຄລິບໜ້າກໍແລ້ວກັນ. ຝາກຕິດຕາມທັງຊ່ອງເຈ້ສີ ແລ້ວກໍຊ່ອງສອງຜົວເມຍເລາະຢູ່ເລາະກິນ ມື້ນີ້ເລາະບໍ່ກິນຮອດບ້ານຈ້າ. ຝາກຊ່ອງບ່າວສຸກນຳເດີ ແຕ່ວ່າບໍ່ຕ້ອງເບິ່ງຫຼາຍດອກ ຊ່ອງບ່າວສຸກ ຊ່ອງເຈ້ສີແລ້ວໄດ້ເງິນຫຼາຍແລ້ວເນາະ. ໂອ້ ຈະປິດຄລິບແນວນີ້ເນາະ. ເຈ້ອຳລາປິດຄລິບແນວໃດ? ເອົາລອງເບິ່ງ ລອງເບິ່ງເຈ້ ຈະລອງປິດຄລິບເບິ່ງ. ໂດຍ ສະບາຍດີ ໂດຍ ສະບາຍດີຈ້າ ມານີ້ສຸດເວລາພາຈາກນະຫາ ຢ່າລືມເຂົ້າໄປເບິ່ງຊ່ອງອຳມາລາກາກີເດີຈ້າ ເຂົ້າໄປປ້ອຍໄປດ່ານາງແດ່ຈ້າ ສະຫວັດດີຄ່ະ ຂອບຄຸນຄ່ະ. ໂອ້ ລີລາປິດຄລິບຂອງແຕ່ລະຄົນບໍ່ຄືກັນເນາະ. ທີ່ສຳຄັນກໍຂາດເງິນໃຊ້ຈ້າ. ເພິ່ນວ່າລູກໄວ້ ເພິ່ນວ່າລູກໄວ້. ພີ່ນ້ອງ ສຳລັບຄລິບນີ້ກໍຊິເບິດພຽງສ່ຳນີ້ເດີ ຝາກພີ່ນ້ອງກົດໄລກົດຕິດຕາມເປັນກຳລັງໃຈໃຫ້ຊ່ອງບ່າວສຸກເດີພີ່ນ້ອງ. ເຈີກັນໃໝ່ຄລິບໜ້າ ບາຍບາຍ.